ພາທຸກຄົນມາເບິ່ງຈຸດທີ່ສູງນະ. ອັນນີ້ຄືພູມສະຖານຂອງໝູ່ບ້ານ. ແມ່ໄປທະຫານສົງຄາມເວີຍ ແຕ່ເກົ່າເນາະ. ໄປຈັ່ງຊີ້ແຫຼະ ຄືໜ້າເວະຫຼັກໆຂອງເພິ່ນ. ອັນນີ້ຂັນເອົາບໍ່? ກ້າວນະ ບໍ່ໄດ້ຕຳເນາະ. ຍອງເອົາ ຍອງເອົາ ຫຍີ້ເອົາ. ສະບາຍດີທຸກຄົນເດີ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມນະ. ມື້ນີ້ຂ້ອຍມາຢູ່ທີ່ບ້ານລະອານໃຫຍ່ແລ້ວ ບ້ານລະອານໃຫຍ່ ເມືອງເຊໂປນ ແຂວງສະຫວັນນະເຂດ. ໝູ່ບ້ານນີ້ ໂອ້ຍ ຕັ້ງຢູ່ກາງພູນີ້ເດ້. ລຸບໆຢູ່ນີ້ແຫຼະ ນີ້ມີສັນຍານໂທລະສັບຕອນບ້ານ. ເຂົາເຈົ້າທ່ຽວໄປທ່ຽວມານີ້ກະໄປມາຫາສູ່ກັນແບບປົກກະຕິນີ້ແຫຼະ ມີແຕ່ໂທຫາດຽວດອກ. ຄຶດເຍີະໄປຢ້ຽມຢາມຖາມຂ່າວເພິ່ນກໍໄປເລີຍນະ. ບ້ານນີ້ກໍປະມານຢູ່ 20 ປາຍຫຼັງຄາ ເຂົາເອີ້ນວ່າບ້ານລະອານນະ. ບ້ານໃຫຍ່ແຫຼະບ້ານນີ້ ມີໂຮງຮຽນປະຖົມໜຶ່ງແຫ່ງຢູ່ນີ້. ເມື່ອຍແລ້ວທຸກຄົນເອີຍ ເດີນທາງມາຕັ້ງແຕ່ເຊົ້າໆ ມາຮອດໝູ່ບ້ານນີ້ກະເວລາຕອນນີ້ກະພໍດີ 11 ໂມງທຸກຄົນ ແຕ່ມີທັນໄດ້ຫິວເຂົ້າ. ພວກເຮົາຊິພາທຸກຄົນເຮົາໄປຍ່າງທ່ຽວຊົມເບິ່ງໝູ່ບ້ານ. ເຂົາເຈົ້າຢູ່ແບບງຽບໆເລີຍນະ ເຖິງວ່າບໍ່ມີໄຟຟ້າໃຊ້ກໍຕາມ ເຂົາເຈົ້າໃຊ້ໄຟໂຊລາເຊວ ຊື້ດອກໄຟ ແລ້ວກໍຊື້ຖ່ານໄຟສາຍ ຄືບ້ານເຮົາແຕ່ກີ້ລະ ຕໍ່ໆໃສ່ກັນຫຼາຍໆກິ່ງ ແລ້ວກະໄຕ້ນະ. ອັນນັ້ນຄືການໃຊ້ໄຟຂອງເຂົານະ. ອາຊີບຫຼັກຢູ່ບ້ານນີ້ກໍເປັນອາຊີບເຮັດໄຮ່ປູກເຂົ້າທຸກຄົນ ລ້ຽງສັດ ປ່ອຍໄປແຖວພູແຫຼະ. ບ້ານນີ້ມີຫີນນຳໜໍ່ ມີພູຜາໄດ໋ ຜາຫີນ. ສະນັ້ນເໝາະສົມສຳລັບບ່ອນຢູ່ບ່ອນນອນຂອງບັນດາສັດປ່າ. ຊາວບ້ານຫາຢູ່ຫາກິນຕາມທຳມະຊາດແຖວນີ້. ເຂົາເອີ້ນວ່າບ້ານລະອານທຸກຄົນ. ດຽວເຮົາໄປຕິດຕາມຮັບຊົມວິຖີຊີວິດຂອງຄົນເຂດນີ້ ເຂົາເອີ້ນວ່າບ້ານລະອານນີ້ນະ. ເປັນຊົນເຜົ່າບຣູໄດ໋ ມີວັດໜຶ່ງ ເຊື່ອຖືຜີ ເວລາເຈັບເປັນອຸ່ນມາກໍຄືເຍົາຢ່າງດຽວ ເຍົາກ່ອນຈັ່ງໄປໂຮງໝໍນະ. ໄກຈາກໂຮງໝໍໄດ໋ ເສັ້ນທາງທີ່ເຂົາໄປເວລາເຈັບເປັນອຸ່ນມາພຸ້ນແຫຼະ ໂຮງໝໍນ້ອຍຜາບັງ. ອັນທີສອງຄືໂຮງໝໍນ້ອຍຢູ່ລະໂກ ມີຢູ່ສອງເສັ້ນທາງ. ຖ້າໄປຫັ້ນຍັງມີດີ ເຂົາເຈົ້າກໍໄປໂຮງໝໍຫວຽດນາມ ປະມານນີ້. ການປະການເວົ້າ ໂອ້ຍ ສື່ສານກັນເປັນພາສາຫວຽດນາມ ແລ້ວກະຊື້ຂາຍເປັນເງິນສອງຕະກູນ ທັງເງິນກີບ ແລ້ວກະເງິນດົງຢູ່ນີ້ໄດ໋. ບ້ານລະອານແຫ່ງນີ້ ຂ້ອຍມາໃນຊ່ວງ 5-6 ເດືອນຜ່ານມາແລ້ວ ເພາະວ່າມາໃນຊ່ວງລະດູຝົນ ຊ່ວງເຂົາເຈົ້າກຳລັງເລີ່ມສັກເຂົ້າໄຮ່ນະ. ມາກັບບ່າວໂນດພາເລາະ ບ່າວຕຸກວິຖີລາວ. ເຫິງແລ້ວບໍ່ໄດ້ມາ 4-5 ເດືອນລະ ມາກໍຍັງຄືເກົ່າຄືເດີມທຸກຄົນເອີຍນະ. ຍັງເຫັນທຳມະຊາດງາມໆຄືເກົ່າ. ບັນດາຊາວບ້ານກໍຕັ້ງເຮືອນຢູ່ໂນ່ນແບບນີ້ນະ. ນີ້ຫຼັງຄາເຮືອນໂຕນີ້ປືດໄປໝົດແລ້ວ ຍັງເຫຼືອແຕ່ເດັກນ້ອຍ ເຫຼືອແຕ່ລູກເຕົ້າເຫຼົ່າກໍເຂົາເຈົ້າຢູ່ເຮືອນ. ອັນເດ ຢູ່ຫັ້ນກໍມີອີກຫຼັງຄາໜຶ່ງ. ອັນນີ້ຄືຈຸດ ນີ້ຄືຈຸດທີ່ສູງທີ່ສຸດຂອງໝູ່ບ້ານແລ້ວນະ. ເຮົາສັງເກດນັບເອົາໄດ້ເລີຍປະມານ 20 ປາຍຫຼັງຄາເຮືອນນະ. ສ່ວນຫຼາຍເປັນເຮືອນແປ້ນນະ ແລ້ວກໍເຮືອນດັ້ງເດີມນີ້ກໍຍັງມີຫຼາຍ ປະມານຫ້າຫົກຫຼັງຄາປະມານນີ້. ສ່ວນຫຼາຍເປັນເຮືອນແປ້ນລະ ມີເຮືອນກໍ່ ເຮືອນເຄິ່ງໄມ້ເຄິ່ງດິນພ້ອມໄດ້ຢູ່ນີ້. ເນື່ອງຈາກວ່າເຂົາເຈົ້າມີເສດຖະກິດດີ ຍ້ອນວ່າເຂົາເຈົ້າໄດ້ງົວຄວາຍຫຼາຍນະ ກໍເລີຍໄດ້ເຮືອນຢູ່ແບບຖາວອນນະ ມີນ້ຳລິນໃສ ແຕ່ວ່າບໍ່ມີສັນຍານໂທລະສັບທຸກຄົນເອີຍ. ກໍເປັນໝູ່ບ້ານໜຶ່ງທີ່ຕັດຂາດຈາກໂລກພາຍນອກນະ ເປັນເລື່ອງຈັ່ງວ່າຕັດຂາດຈາກໂລກ. ເຂົາເຈົ້າບໍ່ໄດ້ເຫັນໂລກໂຊຊຽວ ບໍ່ໄດ້ເຫັນຄວາມງາມນະ ແລ້ວກໍໂດຍສະເພາະຄືແມ່ຍິງຄົນເຂດນີ້ນະ ຢູ່ໃນບ້ານນີ້ ເຂົາເຈົ້າຈະບໍ່ໄດ້ເຂົ້າໄປໃນເມືອງນະ ບໍ່ໄດ້ເຫັນຮ້ານຄ້າ ບໍ່ໄດ້ເຫັນຄວາມຈະເລີນນະ. ເຂົາເຈົ້າຈະຢູ່ແບບນີ້ ຢູ່ແບບບ້ານປ່າບ້ານດົງແຫຼະ ໃຊ້ຊີວິດແບບຄົນບ້ານໆ ທຸກຄົນ. ຊິພາທຸກຄົນມາເບິ່ງຈຸດທີ່ສູງນະ. ອັນນີ້ຄືພູມສະຖານຂອງໝູ່ບ້ານ. ເປັນບ້ານທີ່ງາມເດ້. ໜຶ່ງ ສອງ ເອົາປະມານ ນັບມີຄູ່ດອກ ມັນບັງກັນ. ມີພູຫີນນຳໜໍ່ ສ່ວນຫຼາຍກໍເປັນໂຕລີງ ໂຕເຫຼືອຮ້ອງໂຫຍຫວນໃນຍາມຄ່ຳໆ ຫຼືຍາມເຊົ້ານະ. ຊາວບ້ານນີ້ເສາະຫາເຄື່ອງປ່າຂອງດົງມາກິນນະ. ຢູ່ນີ້ຈະເປັນແມ່ນ້ຳຫ້ວຍໜຶ່ງນີ້ ມັນຈະເລີ່ມໄຫຼແຕ່ພີ້ແຫຼະ ໄຫຼແຕ່ພູນີ້ ໄຫຼລົງ ໄຫຼລົງພຸ້ນໃດ໋. ມັນຈະໄປຕົກຢູ່ບ້ານບູ ບ້ານທີ່ຊຸມເຮົາໄປ ບ້ານລຶກລັບໃນມື້ກ່ອນນະ ໄຫຼຕົກຢູ່ພຸ້ນ. ແມ່ນ້ຳໂຕນີ້ໄຫຼພຸ້ນໄດ໋ ອີກໂຕໜຶ່ງກໍໄຫຼມາໃນນີ້ ໄຫຼກ່ຽວໄປຕາມຫ້ອມຫ້ວຍນີ້ນະ ກໍເອີ້ນວ່າລະອານນະ ມີຫ້ວຍລະອານເດ້. ສະນັ້ນເຂົາເຈົ້າເຊື່ອຊື່ວ່າບ້ານລະອານເລີຍ. ມີໜອງສະລ້ຽງປາພ້ອມຢູ່ບ້ານນີ້. ຊາວບ້ານຍັງຕຳເຂົ້າດ້ວຍມືຢູ່ໄດ໋. ໄຟຟ້າທີ່ເຂົາເຈົ້າໃຊ້ນີ້ຈະເປັນດອກໄຟໂຊລາເຊວທຸກຄົນ ຈະມີດອກນ້ອຍດອກເຍີ ບາງເທື່ອກະທາງພາກລັດ ທາງໂຄງການເຮົາເອົາມາບິແບ່ງໃຫ້ເຂົາເຈົ້ານະ ແບ່ງປັນໃຫ້ແຕ່ລະຄອບຄົວ. ສະນັ້ນເຂົາເຈົ້າກໍໄດ້ໃຊ້ແສງສະຫວ່າງ ຈາກພະລັງງານແສງຕາເວັນນີ້ແຫຼະພີ່ນ້ອງເອີຍນະ. ເຮືອນແປ້ນນີ້ກໍສ້າງມາຫຼາຍໆຟ້າຫຼາຍປີແລ້ວ. ໃນເມື່ອກ່ອນກໍເປັນເຮືອນດັ້ງເດີມນະ. ໂອ້ ຫຼັງນັ້ນກໍຫຼັງແປ້ນ ເຮືອນດັ້ງເດີມແບບນີ້ລະ ນີ້ ຄືທຸກຄົນໄດ້ເຫັນນີ້. ອັນນີ້ຍັງເປັນເຮືອນດັ້ງເດີມ ດັ້ງເດີມ. ສ່ວນຫຼາຍກໍເປັນເຮືອນຜູ້ເຖົ້າໄດ້ຢູ່ນະ. ແບບນີ້ນະເປັນເຮືອນຜູ້ເຖົ້າລະ. ຫຼັງນັ້ນກໍປຸກໃໝ່ ແຕ່ກໍມີໄຟໂຊລາເຊວໃຊ້. ນ້ຳສະອອນແຕ່ນ້ຳນະ ນ້ຳນີ້ໄຫຼທາດໆເລີຍນີ້ ເຫັນບໍ່? ສາມາດລ້ຽງປານິນ ປາດຸກ ພັນຫຍັງໄດ້ເບິດ ລ້ຽງຢູ່ນີ້. ນີ້ ໂອ້ ເຮືອນຜູ້ເຖົ້າ ສ່ວນຫຼາຍຜູ້ເຖົ້າຢູ່ເຮືອນ ເອົາຫຼານ. ນີ້ ບັນຍາກາດມື້ນີ້ມັນໜາວແດ່. ບ້ານສວນ ໜາວເນາະ. ໂດຍ ຢູ່ດີມີແຮງ. ອັນນີ້ເຮືອນອີ່ແມ່ຢູ່ນີ້. ອໍ ອັນນີ້ຊິສານກະດົງຟັດກະດົງເຄິ່ງບໍ່? ນີ້ສານແມ່ນີ້. ອໍ ແມ່ກໍເຮືອນລູກນີ້. ຕົວນັ້ນເຮືອນລູກເຈົ້າ. ເອີ ຄືກໍເຮືອນລູກເດີ. ອໍ ຫຼັງນັ້ນເນາະ ຫຼັງນັ້ນເຮືອນລູກເຈົ້າອີກ. ເອີ ອໍ ແຕ່ແມ່ຢູ່ພີ້. ເອີ ມີໜອງປາ ລ້ຽງປາເນາະ. ຄັກ ປານະໜອງນີ້. ຈັກໜອງ ສອງໜອງນີ້ຂອງອີ່ແມ່ໝົດບໍ່? ເອີ ສອງໜອງນີ້ ມັນມີໄດ້ປາແຕ່ຫຼາຍລະ ປາມີຫຼາຍ. ອໍ ລ້ຽງພໍໄດ້ ພໍໄດ້ເກີມັນເນາະ. ເອີ ເອົາຫຍັງເກີມັນ? ເອົາຮຳ. ເອີ ເອົາຮຳ ເອົາໃບມັນຕົ້ນເນາະ ລ້ຽງປາກິນຫຍ້າ. ນີ້ເຮືອນລາວຄັກໄດ໋ ເຮືອນລາວ ມີຫຼາຍ ມີຫຼາຍ ເຮັດຫົວອອມ. ໂອ້ ສະອາດຄັກເຮືອນອີ່ແມ່ນີ້ ມີຕົ້ນໄມ້ກິນໝາກນີ້ເດ້ ຕົກຕົ້ນມະມີ້ ເພິ່ນປູກນີ້ຕົ້ນມະມີ້ ກະປູກ ເອີ ປູກຕົ້ນດອກຄູນພ້ອມ. ເອີ ຢູ່ກັນຈັກຄົນ? ຢູ່ກັບພໍ່. ຢູ່ກັບພໍ່ຫຍັງ. ອໍ ພໍ່ເຖົ້າແລ້ວ. ພໍ່ເຖົ້າແລ້ວ. ໄປມາຍາກແລ້ວເນາະ. ເອີ ຄົນກະດີດ. ເອີ ຄົນກະດີດ ແມ່ນຄົນທຸກຍາກ ທຸກຈົນ. ເດ້ ແມ່ເພິ່ນກໍຢູ່ເຮືອນນີ້ແຫຼະ ກັບສາມີເພິ່ນ ກັບອີ່ພໍ່. ເກນອາຍຸກໍປະມານ 60 70 ປີແລ້ວເນາະ. ເອີ 70 ປີ 80 ປີລະ ຢູ່ ແຕ່ເກົ່າຈະແມ່ ອັນຢູ່ ແຕ່ເກົ່າແຕ່ນັ້ນຍັງນ້ອຍ ແມ່ໄປທະຫານສົງຄາມເອີຍ. ແຕ່ເກົ່າເນາະ. ເອີ ໄປກັບຫວຽດນາມໄດ້ອະ ຮູບມັນຢູ່ ຢູ່ເຮືອນໄດ້ຮູບແມ່. ແຕ່ເກົ່າອີ່ແມ່ໄປເປັນທະຫານ. ເອີ ທະຫານຫວຽດນາມ. ທະຫານຫວຽດນາມເນາະ. ບໍໂດຍ. ເອີ ບໍໂດຍຫວຽດນາມ. ບໍໂດຍຈິນຕັນເນາະ. ຈິນຕັນ ຢາກມີບ້ານດອງ ໄປຈະເທື່ອງບ້ານດອງນຳລາວນີ້. ເອີ ເສັ້ນທາງບ້ານຮົບ ລຳເຊິນ. ເອີ ໂອ້ ອີ່ພໍ່ກໍໄປທະຫານຄືກັນ? ພໍ່ເປັນຄູ. ໂອ້ ອີ່ພໍ່ເປັນນາຍຄູ. ເອີ ນາຍຄູຫວຽດນາມ. ນາຍຄູຫວຽດນາມໃນສະໄໝແຕ່ກີ້ ພໍ່ເນາະ. ເອີ ອີ່ແມ່ລະໄປທະຫານ. ເອີ ເອີ ໄດ້ ເຂົາເອີ້ນວ່າຄົນນັກຮົບເກົ່າເນາະ ເຮົາເອີ້ນຈັດຢູ່ໃນ ເອີ້ນວ່ານັກຮົບເກົ່າ. ອັນນີ້ ຕອນນີ້ກໍພັກຜ່ອນ ບໍ່ໄດ້ໄປ. ຄັນວ່າແຕ່ເກົ່ານີ້ແບ່ງປັນໃຫ້ເວນ ຄົນມີເຮີເລີຍແຫຼະ ຄົນມີເຮີເລີຍມັນ. ອໍ ບໍ່ໄດ້ເງິນອຸດໜູນເນາະ. ເອີ ບໍ່ໄດ້ເລີຍແຫຼະ. ມີໄດ້ກໍຢ່າມັນ ບ້ານເຮົາ ຢູ່ໄປຕາມມີຕາມເກີດຈັ່ງຊີ້ແຫຼະ. ເຮົາກໍບ້ານນະລູກເອີຍ ມາໄປເຊຍ ເຊຍ ໄປແລ້ວແຕ່ເກົ່າ ຄົນນຳໄປ. ຜົນງານແຕ່ກີ້ເນາະ. ເອີ ແຕ່ເກົ່າ ແຕ່ກີ້ ຜົນງານ. ເຮົາຍ່າງເລາະບ້ານກໍເດີແມ່ເດີ. ເອີ ແມ່ຕູ້ເພິ່ນຢູ່ນີ້ ສອງເຖົ້າຕາຍາຍທຸກຄົນ. ອັນນີ້ຈະ ຫຼັງນີ້ຈະເປັນເຮືອນລູກຊາຍລາວ ປຸກກໍຄ້າຍໆຄືກັນນະ. ຢູ່ພຸ້ນນີ້ກຳລັງສ້າງເຮືອນຫຼັງໃໝ່ນະ ເຮືອນແປ້ນຂ້າງນີ້. ເອົາ ອັນນີ້ເສັ້ນທາງໄປມາ ເຂົາເຈົ້າກໍຂູດໄປຈັ່ງຊີ້ລະ ເຮັດເອງ. ປຸກ ອັນນີ້ຈະເປັນຄໍແບ້ ອັນນີ້ຄໍແບ້ເດ້ໂຕນີ້ນະ. ເອີ ອັນນີ້ນ້ຳນີ້ໄຫຼຕະຫຼອດ 24 ຊົ່ວໂມງເລີຍ ລ້ຽງປາໄດ້ສະດວກສະບາຍ. ມີໂຊນຜັກ ຜັກ ຂ້ອຍສະອອນຜັກເຂົາເຈົ້ານີ້ ເຂົາເຈົ້າຊື້ຝຸ່ນຂີ້ແບ້ ຂີ້ເປັດ ຂີ້ໄກ່ ນີ້ເຂົາເຈົ້າມີສັດລ້ຽງຫຼາຍ ຂີ້ງົວຂີ້ຄວາຍແຫຼະ. ຜັກນາງຄູ ຜັກຫອມແບງ ຜັກກາດ ຜັກຫອມ ນີ້ປູກມາແຕງພ້ອມ. ອັນນີ້ຄືຄວາມດຸໝັ່ນຂອງເຂົາແລ້ວ. ອັນນີ້ຈະເປັນເລົ້າເຂົ້າ ມາບ້ານນີ້ເຂົາເຈົ້າຍັງເຮັດເລົ້າເຂົ້າເດ້. ຫັ້ນເດ້ ກາງເຕັນນອນຢູ່ເທິງເຮືອນຄັກ ກຳລັງເຮັດໃໝ່ເຮືອນຫຼັງນີ້ ສົດຊົງກໍງາມໄດ໋. ເບິ່ງນີ້ໜ້າຈະເປັນເຮືອນຄົວພ້ອມ. ເອີ ຍັງບໍ່ທັນແລ້ວ ໄດ້ຮັບການປົງແປງໃໝ່. ໂອ້ ສະອືຍໂຕຍເນາະ ໄກ່ຫຼາຍເນາະ. ໂຕຍແມ່ນໄກ່ ອາເຕ້ຍນີ້ແມ່ນເປັດ. ມັນກໍຕັດໄມ້ດິບມາກອງໄວ້ນີ້ ເພື່ອມັນຫຼາຍຟ້າຫຼາຍເດືອນ ມັນກໍແຫ້ງ ມັນກໍກາຍເປັນຟືນ. ໂດຍສະໄດບໍ່? ໂດຍສະໄດເອີຍເນາະ. ໂດຍສະໄດກໍຄືເຂົ້າໄຮ່. ໂອ້ ໄກ່ຫຼາຍເດ້ ເຄາະໄກ່ລາວ ບັນຈຸໄກ່ເອົາເຮົາເຕັມນີ້ກໍປະມານ 40-50 ໂຕເດ້. ຕຳເຂົ້າໃຫ້ສາມີ. ນີ້ ປາດໄປຈັ່ງຊີ້ແຫຼະ ຄືໜ້າວຽກຫຼັກໆຂອງເພິ່ນ. ຄັກເຮືອນເຂົາເຈົ້ານະ. ອັນນີ້ຄືໄອເດຍທີ່ເຂົາເຈົ້າເຮັດເຮືອນ. ເຂົາເຈົ້າກາງເຕັນນອນ. ວັດທະນະທຳຂອງຊົນເຜົ່າບຣູນີ້ ປຸກເຮືອນມາປຶບ ເຖິງວ່າບໍ່ທັນໄດ້ເຮືອນ ບໍ່ທັນໄດ້ເຮັດຮີດ ບໍ່ທັນໄດ້ເຮັດປະເພນີກໍຕາມ ເຂົາເຈົ້ານອນໄດ້. ແຕ່ວ່າຖ້າເປັນຜູ້ໄທເຮົານີ້ ຫ້າມເດັດຂາດຢູ່ເຮືອນນອນ ນອກຈາກເຮົາເຮັດພິທີຕາມຮີດຄອງດັ້ງເດີມຂອງເຮົາແລ້ວ ຈຶ່ງນອນໄດ້ເດ້. ມີພິທີຂຶ້ນເຮືອນຄັກແນ່ເດ້ເຮົານະ ຮຸບສາດຮຸບໝອນເພິ່ນ ມີການຖາມຄັກແນ່ຕາມພິທີ. ເຂົາເຈົ້ານີ້ເວົ້າແຕ່ປຸກຂຶ້ນຕັ້ງໄດ້ແລ້ວກໍແມ່ນນອນໂລດກໍໄດ້. ເຂົາເຈົ້າມີສິ່ງທີ່ເຂົາເຮັດກໍຄືເຂົາຈຳຜີແລ້ວ. ໂອ້ໂຫ ອັນນີ້ຄືໜ້າວຽກແມ່ຍິງຕ້ອງໄດ້ຕຳ. ທຳມະຊາດງາມບ້ານນີ້ ພູຜາຫີນຕັ້ງສົກງົກຢູ່ກາງໝູ່ບ້ານນີ້ເລີຍ. ອັນນີ້ຄືເຮືອນທີ່ຫຼູຫຼາກວ່າໝູ່ແລ້ວສຳລັບໝູ່ບ້ານນີ້ນະ. ມີທັງພື້ນນີ້ກໍປູຊີມັງ ປູກະໂລໄດ໋ ແອ້ມດ້ວຍແປ້ນ ທາສີ ມຸງສັງກະສີ. ແຕ່ວ່າເຖິງວ່າໄດ້ເຮືອນງາມແນວນີ້ກໍຕາມ ແຕ່ເຂົາເຈົ້າກໍຍັງໃຊ້ຊີວິດແບບດັ້ງເດີມໄດ໋ ຫາປູຫາປາ ປູກຜັກກິນ ຄັນສົມຜັກ ເຮັດກະນ້ຳກະສູບຄືກັນ. ໄຟຟ້າກໍຍັງບໍ່ມີຄືກັນນະ ກໍຍັງໄດ້ໃຊ້ໄຟໂຊລາເຊວ. ຂາຍເຄື່ອງກໍໄປເອົາມາແຕ່ຫວຽດນາມ ຂາຍເຄື່ອງກໍເອົາມາ ເອົາສົ່ງເອົາເສີມມາຂາຍ ຂາຍເຫຼົ້າ ຂາຍນ້ຳຫວານ ຂາຍນ້ຳມັນແອັດຊັງ ປະມານນີ້ ພໍໄດ້ແກ້ໄຂຊີວິດການເປັນຢູ່ຂອງຊາວບ້ານນັ້ນແຫຼະ. ຄັນວ່າຫາແນວອື່ນມັນກໍບໍ່ມີລາຍຮັບເດ້ທຸກຄົນເດ້ ນອກຈາກການຂາຍແຄມ ໄປຫາດອກກ້ວຍໄມ້ ຫຼືເຂົາເອີ້ນວ່າດອກເຜິ້ງນະ ເອົາມາຂາຍໄດ໋ ເຊາະຫາເຄື່ອງປ່າຂອງດົງມາຂາຍ. ຄືປ້າຍລະເດືອຕະເກີນ ຫືດ ບໍ່ແມ່ນສົມຜັກໄດ໋ພີ່ນ້ອງເອີຍ. ອັນນີ້ຄືຢາ ອັນນີ້ຄັນເອົາບໍ່? ກ້າວນະ ບໍ່ໄດ້ຕຳເນາະ. ກ້າວ ຄືຍ້ອຍຊ່າງ ຍອງເອົາ ຍອງເອົາ ຫຍີ້ເອົາ. ແລ້ວກໍໄປຕຽງພວກ ເຈາະຕັງເລາະນະ. ເຈາະຕັງເລາະ. ອໍ ວິທີການນີ້ກໍຄືແມ່ເພິ່ນຊິເຮັດຢາກະບັງ ຢາກະບັງທີ່ເພິ່ນສູບນີ້. ບາງອັນເພິ່ນກະເອົາໄປຕາກແດດ ມັນບໍ່ໄດ້ຕາກແດດ ຕາກເສື້ອຫົ່ມ ແລ້ວກະຫ້ຳໆໆ ແລ້ວກະສົບກົບສະເກາະ ແລ້ວກະແມ່ນສູບເລີຍ. ນີ້ ບໍ່ໄດ້ຊອຍບໍ່? ບໍ່ ລາວຄັນເອົາ ລາວຄັນເອົາໄດ໋. ຫຼານນ້ອຍເພິ່ນກໍຊອຍເມະ ຊອຍອີເມະດີຂະໜາດເລີຍ. ເອົາ ອັນນີ້ແຫຼະ ປູກເອງ ຈອກເບິ່ມ ຈອກເບິ່ມ ຈອກເບິ່ມມັນຄືປູກເອງ. ອັນນີ້ເຮືອນຊານເພິ່ນກໍໄດ້ ອັນດຽວກັນບໍ່ນີ້? ດຽວ ກອກເນາະ ດຽວລະກອກ ຢານີ້ແຫຼະ. ພາສາປະໂກະກະໂດເຂົາເອີ້ນວ່າແຣກບອກ ຫວຍດຽວ ແຣກບອກ ປະໂກະກະໂດ. ອ້າວ ອັນນີ້ເພິ່ນຄັນເອົາແບບນີ້ນະ ແບບດຽວກັບເຮົາຄັນສົ້ມຜັກນະ. ນີ້ ເພື່ອຊິໄດ້ຢາສູບກໍບໍ່ງ່າຍ. ຄັນເບິ່ນເອົາເລາະກີກະເຈະເນາະ ເຈະກໍງວຍ ງວຍ ເຈະ ຄັນໄດ້ຫຼາຍນີ້ຂາຍ. ມາແລະໝູ່ເລາະດຸ ດຸເຍເຈະ ທຳການເຈີໝູ່ເລາະ 20. ອໍ ກະບັງໜຶ່ງ 20,000 ຄັນໄດ້ຫຼາຍຂາຍນຳ. ຢູ່ໃນຕະເບິ່ນປາ ໄມ່ມີເງິນຊິສູບເອງເນາະ. ລະແວດເຈົ້າເອີຍ ຈະໂດຍບໍ່? ຈະໂດຍແມ່ນກິນເຂົ້າ ລະແວດເຈົ້າລະແມ່ນອາຫານຫຍັງເດ້ ປະມານນີ້. ໄດ້ເຮືອນງາມ ຕັ້ງຢູ່ເທີເລີຢູ່ກາງທຳມະຊາດ. ກິນເຂົ້າເນາະ. ອໍ ຈະໂດຍ ໃນດົກຕາຈ່າເນາະແກ ຕາຈ່າບໍ່ໄດ້ເນາະ. ອໍ ຕາໂຕ ສະບາຍດີ ສະບາຍດີ ສະບາຍດີ. ເຮັດອາຫານຫຍັງ? ອໍ ກວດ ຂຽດເນາະ ກວດເດ້ບໍ່? ອໍ ຂຽດຕະໂອດ ອັນເລີເອີຍ ສະໜົວເນາະ ກວດເນາະ. ຕະບານສະເດົາ. ອໍ ໄປການກາງຄືນ ໄດ້ຂຽດ ໄດ້ຂຽດຕະໂອດ. ນີ້ອາຫານກິນແມງເຂົາເຈົ້າ. ອັນນີ້ໝາກຊານນີ້ ເວລາໄປປ່າໄປດົງນະ ຫຼາຍໆ ຊ່ວງເຂົາເຈົ້າດຳນາແຊງ ມັນຈະຫຼົ່ນປູລົງມາ ກໍຄືເອົາໄປກິນ ກະເຫາະກະແຕກິນຫຼາຍ. ຜູ້ເຮືອນດັ້ງເດີມຫຼັງນະ ສາກແຜ່ນໂຊລາເຊວຢູ່ຫຼັງຄາເຮືອນເລີຍຫຼັງນະ. ຄັກ ໝູ່ບ້ານລະອານເປັນບ້ານໜຶ່ງທີ່ວ່າມີປະຊາກອນໜາແໜ້ນເຕີບໄດ໋. ເຂົາເຈົ້າກໍຢູ່ກັນແບບນີ້ແຫຼະ. ສ່ວນຫຼາຍຜູ້ເຖົ້ານີ້ກະອຸ້ມລູກອຸ້ມເຕົ້ານີ້ ທີ່ເຮົາເຫັນນີ້ກໍແມ່ນຜູ້ເຖົ້າເອົາຫຼານນະ. ສ່ວນຫຼາຍກະລູກໃພ້ກັບລູກເຂີຍກະພຸ້ນແຫຼະ ຫັນໜ້າເຂົ້າສູ່ປ່າສູ່ດົງ ຊອກຢູ່ຫາກິນເພື່ອມາລ້ຽງຊີບທຸກຄົນນະ. ນີ້ຕົ້ນໄມ້ກິນໝາກເຂົາເຈົ້າຫຼາຍທີ່ສຸດ ມັນຄືໝາກມີ້ ແລ້ວກະໝາກຫຸ່ງ. ນີ້ ເຮືອນຫຼັງນີ້ກໍເລີ່ມປົວແປງຂຶ້ນມາໃໝ່ແລ້ວ. ຂ້ອຍມານຳມື້ກ່ອນໆ ເອົາຜ້າບັດ ເອົາຜ້າຢາງມາແອ້ມມາມຸງນະ. ແລ້ວເບື້ອງນີ້ຈະເປັນປ່າຢາງບົງເຂົາໃນມື້ກ່ອນ ມາຕອນນີ້ເຂົາເຈົ້າຕັດຂາຍໄປແລ້ວນີ້ ຂາຍເປີະມັນນະ ຂາຍໃຫ້ໂຮງງານອຸດສາຫະກຳຢູ່ຫວຽດນາມພຸ້ນລະ. ເຂົາເຈົ້າກໍໄປເຮັດຜະລິດເກີບ ຜະລິດຢາງລົດ. ນີ້ເຮືອນລູກເຂີຍ ແລ້ວເຮົາຈະເຫັນແບບນີ້ແຫຼະ. ເຖິງວ່າເຮືອນໃຫຍ່ກໍຈະເປັນເຮືອນພໍ່ເຮືອນແມ່ນະ. ເວົ້າແລ້ວເວົ້າອີກ ທຸກຄົນ ຄືທຸກຄົນໄດ້ຍິນຂ້ອຍເວົ້າຫັ້ນແຫຼະນະ. ສ້າງຄອບຄົວໄປປຶບ ກໍແມ່ນແຍກມາຢູ່ເຮືອນນ້ອຍໆໂລດແຫຼະ ປຸກ ໂອ້ ຫຼັງນັ້ນກໍແມ່ນເຮືອນນ້ອຍໆ. ໄຟເຂົາເຈົ້ານີ້ກໍມີ ທຸກໆຫຼັງຄາເຮືອນຈະມີໄຟໂຊລາເຊວນະ ມີດອກໄຟ ເອີ້ນວ່າໄຟຟ້າແສງຕາເວັນຫັ້ນລະ. ຍາມມື້ນີ້ມັນແດດໆ ເຂົາເຈົ້າກໍຕາກເຂົ້າມື້ນີ້ ຕຽງຊະລໍເຂົາເຈົ້າເອີ້ນ ນີ້ໄດ໋. ຫຼັງຈາກຮູດມາແລ້ວກໍແມ່ນເພື່ອຊິໄດ້ຕຳກິນ ໂອ້ ບໍ່ງ່າຍທຸກຄົນ. ແນວພັນ ແນວພັນເຂົາໄຮ່ທັງນັ້ນແຫຼະ. ຍາມຜູ້ສາວເຊົາມາວ່າງໆ ເຂົາເຈົ້າກໍຕຳນີ້ແຫຼະ ມາແຕ່ຫາເຮັດວຽກເຮັດງານ ແລ້ວກໍມາຕຳເຂົ້າອີກໄດ໋. ນີ້ເດ້ ພັດສະດຸຂອງເຂົາກໍໃສ່ນຳກະຕຸກ ໝໍ້ເຂົາເຈົ້າກໍຫ້ອຍໆໄວ້ນີ້ ຄ້າຍໆຄືກັນກັບຂ້ອຍໄປບ້ານຫ້ວຍແຮດ ເຂົາເຈົ້າກໍແບບນີ້ແຫຼະ ເຂົາເຈົ້າເອົາໄວ້ເຄື່ອງ ເອົາເຄື່ອງໄວ້ນະ. ນີ້ ເບິ່ງໄຟຟ້າເຂົາ ອັນນີ້ຄືໄຟຟ້າເຂົາ. ເອົາເດ້ ເຮືອນຫຼັງນີ້ ຫົວຄັນໄດແບບບູຮານເລີຍ ໂຍມເຫຼັກບັງຈອງຈາກຍົນ ຈາກເຄື່ອງບິນໃນຍຸກສົງຄາມ. ນີ້ເດ້ ສິ້ນສຸດສົງຄາມແລ້ວ ເຂົາເຈົ້າກໍເອົາມາປະກອບໃຊ້ເປັນຫົວຄັນໄດ ບາງຄົນກໍເຮັດຂ້າງເຮືອນ. ເອົາ ສະພາບເຮືອນຊານບ້ານຊ່ອງ ຣີວິວໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງ. ເຮືອນຫຼັງນີ້ຈະເປັນເຮືອນຄູ່ຜົວເມຍໃໝ່ຄືກັນ. ສາບຟ້າມຸງໄດ໋ ອັນນີ້ໄດ໋ ແປກໄປອີກແນວໜຶ່ງ ສາບຟ້າມຸງ. ຕົວນີ້ຈະເປັນເລົ້າເຂົ້າເຂົາ ນີ້ແມ່ນເຮືອນນະ ເລົ້າເຂົ້າ. ເວລາຮູດເຂົ້າໄຮ່ມາ ເຂົາເຈົ້າເອົາໄວ້ຢູ່ນີ້ ເພື່ອໃຫ້ມັນໄກຈາກຟືນຈາກໄຟ. ຖ້າວ່າໄຟໄໝ້ນີ້ກະເສຍຮີດຄືກັນນະ. ອັນນີ້ຄືວັດທະນະທຳຂອງພີ່ນ້ອງເຜົ່າຣູເດ້. ປູ້ນ ເລາະໆໄປພຸ້ນຈະມີອີກຫຼັງຄາ ສອງສາມຫຼັງຄາຢູ່ແຄມປ່າພຸ້ນນະ. ນີ້ ທຸກໆເຮືອນຈະມີຄົກ ມີຄົກຕຳເຂົ້ານີ້ ເຂົາເຈົ້າຕຳເຂົ້າຢູ່ນີ້ແຫຼະ. ງະຄັນໄດແລ້ວ ຕົວນີ້ມີຄົນຢູ່ແລ້ວ ໄປຫາຢູ່ຫາກິນລະ. ມີນ້ຳລິນໃສ່ ປ່ອຍຢູ່ນີ້ ປ່ອຍນ້ຳລິນຢູ່ນີ້ເດ້. ປ່ອຍຮອດແທງນີ້ກໍເປີດສະບາຍອາບ ສະບາຍໃຊ້ ສະບາຍລ້າງຖ້ວຍລ້າງໂບ່ງ. ນີ້ໄປແລ້ວ ນີ້ກໍຫາຢູ່ຫາກິນແຫຼະ ຫັນໜ້າເຂົ້າສູ່ປ່າດົງ ເສາະຫາເຄື່ອງປ່າຂອງດົງມາຂາຍ. ບາງຄົນກໍໄປເອົາດອກແຄມ. ເຮົາມາບ້ານນີ້ມີ ຂ້ອຍເຫັນເຂົາເຈົ້າເອົາແຄມມາຂາຍນະ. ເນື່ອງຈາກວ່າມັນໄກ ໄກຈາກປ່າ ໄກຈາກພູຫົວໂລ້ນ ສ່ວນຫຼາຍມັນເປັນພູທີ່ເປັນພູຫີນນ້ຳໜໍ່ເນາະ. ສະນັ້ນກໍ ຊາວບ້ານກໍເລີຍໄມ່ໄດ້ເອົາໄປເອົາແຄມມາຂາຍ. ອ້ອມຮອບໂດຍມີແຕ່ພູຫີນນ້ຳໜໍ່ ຕົວນັ້ນກໍເປັນບ່ອນເຂົາເຈົ້າລ້ຽງສັດນະ ກໍເລີຍມີເຫັນເຂົາເຈົ້າເອົາແຄມຂາຍບ້ານນີ້. ນີ້ ມີໜອງປາລ້ຽງ ມີໜອງສະລ້ຽງປານີ້ ເຫັນໄໝ? ອຸດົມສົມບູນໄປດ້ວຍນ້ຳ ນ້ຳນີ້ຫຼາຍ ນ້ຳນີ້. ໂອ້ ເຮືອນນີ້ກໍອອກແບບ ແບບສະໄຕໂມເດີນແຫຼະ ທັນສະໄໝລະ ເປັນເຮືອນແປ້ນ. ອັນນີ້ຄືເຮືອນດັ້ງເດີມ ເຮືອນດັ້ງເດີມເຂົາເຈົ້າຈະເຈາະປ່ອງປະຕູທາງເຂົ້າອອກນີ້ສອງບ່ອນໄດ໋. ອັນນີ້ ໂອ້ ອັດປະຕູໄວ້ຄັກເນາະ ອັດຕຶບເລີຍ. ນີ້ ດອກໄຟ ໄຟຟ້າກໍຕິດຢູ່ຫຼັງຄາເຮືອນເລີຍ. ເຮືອນຫຼັງນີ້ເຮັດມາໃໝ່ໆນະ ບໍ່ທັນຮອດປີ ປະມານ 3-4 ເດືອນປະມານນີ້ແຫຼະ. ນີ້ ຝາກະຕາດຍັງໃໝ່ໆ. ເອົາ ນີ້ເຮືອນໂພະເຮືອນເບະຢູ່ພີ້ລະ. ສະອາດເນາະ ເບິ່ງແລ້ວສະອາດງາມຕາບ້ານເຂົາເນາະ. ນີ້ ນິຍົມໃຊ້ຂຽນນະ ເບີໂທລະສັບໄວ້ຢູ່ຝາເຮືອນນະ. ໄປຢູ່ພຸ້ນຈະມີອີກຫຼັງຄາເຮືອນໜຶ່ງ ຜູ້ຢູ່ຕັ້ງຢູ່ແຄມປ່າພຸ້ນໃດ໋. ຍາມກາງຄືນມັນຄືຊິງຽບເຫງົາເນາະ. ຖ້າວ່າຍາມໜ້າໜາວນີ້ໄດ້ຍິນແຕ່ສຽງເດັກນ້ອຍໄຫ້ເນາະ ແຖວນີ້ ແງກໆ ຍາມຄ່ຳຄືນ. ນີ້ຈະເປັນຫຼັງຄາເຮືອນໜຶ່ງ ປະມານ 20 ປາຍ ຫຼື 30 ຫຼັງຄາ ສະຫຼຸບແລ້ວບ້ານ ພວກເນາະ ໜາວແລ້ວມາກິນຢູ່ແດດນີ້ເລີຍເນາະ ຈ້າທັງພວກເລີຍ. ມາຖ່າຍຈິເຕີຍແລ້ວເຊົ້າຖື ວ້າ ໂຕອາຫານເຂົາເຈົ້ານີ້ ອັນນີ້ຄືກິນແມງ ຈ້າແມງເອີເນາະ. ເບົາໃຈຟາດນຳເຂົາເລີຍພຸ້ນ ຕະເລີຍ ໝາກສານ ເຂົາເຈົ້າເອີ້ນໂປຣະ ປາໄຫຼໂປຣະ ໝາກສານ ໝາກ ານ ບ້ານເຮົາ ມີຫຍັງແດ່? ໂອ້ ບໍ່ຕຽວເຕີບໄຫນ? ເອົາ ເຮັດ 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 ອອກບໍ່ຕຽວ ໄກ່ຕະບົນກັນເຮົາ ລອງເບິ່ງດູຫະ ລົດຊາດເປັນແນວໃດ? ສົ້ມ ສົ້ມໆ ຝາດໆ ໜ້ອຍໜຶ່ງ ກິນຫຼາຍແລ້ວກໍທ່ຽວເຂົ້າປ່າເດ້ ຈ່າສະອືຍມຸດນີ້ກໍຮູ້ຊ່ວຍນີ້ ໄປຄືຕັກທີ່ວ່າແມງ ປາດໃຫ້ເດ້ ອໍ ອົດບໍ່ໄດ້ເດ້ ກະເຕົາກະຕາກໜຶ່ງໃຫ້ລະຈາລອຍໃນ ອົດບໍ່ໄດ້ແລ້ວພີ່ນ້ອງ ເບິ່ງກະເຕົາກະຍອງ ອັກມາລາ ເບິ່ງກະເຕົາ ເບິ່ງ ລອງເບິ່ງ ມື້ນີ້ ມື້ນີ້ມີອາການເມົາຄ້າງໄດ້ຂອງ ມາຕາໄປເລັກກັກມາຈັ່ງໃດ ໂອ້ຍນະ ແທ້ຕຽວເຍົານະ ຊື່ນຫູຊື່ນຕາບາດດຽວເລີຍ ຖ້າວ່າຂັບລົດເດີນທາງ ຖ້າເຮົາຢາກນອນກິນນີ້ ໂອ້ໂຫ ຊື່ນຫູຊື່ນຕາ ອັນນີ້ເຈົ້າຈາມຫຍັງ ແອມເອີຍເນາະ ຍະຍະເນາະ ເຂົາເຈົ້າກິນສ່ວນຫຼາຍກໍຈະອັນນີ້ແຫຼະ ໝາກຊານ ຄົກເລີຍເນາະ ຄົກເຈົ້າຄັກອີ່ຫຼີນີ້ ກັນໂຕນະ ແນວຕະໝາວ ສະໝັງ ສະໝັງ ຢ່າວ່າ ຢ່າວ່າ ຈະແມ່ນແຕ່ສະໝັງ ບໍ່ແມ່ນໃດ ສະໝັງ ບໍ່ແມ່ນສະໝັງ ແບບຍົກແບບເລີຍເນາະ ສະໝັງ ສະໝັງຈະປລາໃນລຸມມັນກໍຕັດຢູ່ແຕ່ລະບົນປລາ ຖິ້ມກໍບໍ່ແຕກແນ່ເນາະ ຊ້ຳຊິໄມ່ເປຍ ຄ້າຍໆ ຄືກະດູກ ແຕ່ມັນໜັກນະ ຄ້າຍໆ ຄືຫີນ ຈິດເປົ່າເລີຍ ເຂົາ ຢັນຫີນນະ ເບິ່ງ ຫີນເຂົາກຶງເອົາ ແບບຍົກແບບອັນນັ້ນນະ ແບບດຽວກັບຍົກ ແບບດຽວກັບຍົກເພັດ ແຕກ ແຄ່ນຫີນແທ້ແຕກ ເວລາຕຳ ອັນນີ້ບໍ່ແມ່ນ ແປງ ແປງກໍແປງໃໝ່ ໂອ້ ເຮັດເຂ່ງກໍໄດ້ເນາະ ອັນນີ້ ຈູໂຕຊ່ວຍຈ້າ ໄດ້ເຜລີ ໄດ້ເຜລີອາຫານ ໄດ້ໂປຣ ໄດ້ໂປຣ ໄດ້ໝາກສານ ອີແມ່ນີ້ມາແຕ່ໂຮຍບໍ່? ຈູແຕ່ເດີ ຊິໄດ້ ເອົາເສື້ອຄວາຍ ເສື້ອກະຍັງນີ້ກໍມາແຕ່ເບິ່ງງົວເບິ່ງຄວາຍຢູ່ພຸ້ນ ເອົາ ເວລາຕອນນີ້ກໍ 11 ໂມງແລ້ວທຸກຄົນເອີຍ ຍ່າງເລາະໄປເລາະມາຕາມໝູ່ບ້ານນີ້ແຫຼະ ຕາມອາຄານສະຖານທີ່ ທີ່ພັກພາອາໄສຂອງພີ່ນ້ອງຊົນເຜົ່າບຣູເຮົາ ອັນນີ້ຜູ້ເຖົ້າກໍຢູ່ເຮືອນນະ ຜູ້ເຖົ້າ ບ້ານຊວນ ບ້ານເຈົ້າບໍ່? ບ້ານເຈົ້າ ດົງ ບ້ານເຈົ້າ ບ້ານເຈົ້າ ເອົາຫຼານຢູ່ເຮືອນ ໄດ ເອົາ ໜ້າບ້ານເຂົາເຈົ້າສະອາດນະ ພຸ້ນ ເລົ້າເຂົ້າເຂົາ ເຊີກະແຈໄວ້ລຽບຮ້ອຍ ນີ້ເຮືອນດັ້ງເດີມ ນີ້ກໍມີຄົນຢູ່ລະ ສ່ວນຫຼາຍນີ້ ໜຶ່ງຫຼັງຄານີ້ ສອງຫຼັງຄານັ້ນ ສາມຫຼັງຄານີ້ ນີ້ຈະເປັນເຮືອນພໍ່ເຮືອນແມ່ ແລະ ເວລາລູກໄປ ລູກໃພ້ ເອົາລູກຊາຍໄປເຮັດວຽກເຮັດງານ ໄປໄຮ່ໄປສວນ ຈະເອົາລູກຜູ້ນ້ອຍນະມາປະໃຫ້ແມ່ເປັນຜູ້ລ້ຽງ ເປັນຜູ້ເອົາ ດູແລເບິ່ງແຍງໃນຍາມກາງເວັນ ໂຕຜູ້ ປ່າຜັກນາງເລີດທຸກຄົນ ຫຼາຍ ອັນນີ້ກໍແມ່ນຄືກັນ ປ່າຜັກນາງເລີດຄືກັນ ນີ້ ຢູ່ກັນແບບງຽບໆເລີຍ ເອົາ ເຂົາເຈົ້າກໍນິຍົມເອົາຮັງຕໍ່ຮ້າງມາໄວ້ຢູ່ເຮືອນຄືກັນນະ ເດ້ ຕົ້ນກາເຟສູງໆນີ້ ກາເຟມີດ ອັນນີ້ກໍຕົ້ນມະໝີ້ນີ້ ມະໝີ້ເຂົາເອີ້ນມະນາຍໄດ໋ ສຽງໄກ່ຮ້ອງກໍແກກ ກໍແກກ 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 ເຈົ້າກໍກຽມແລ້ວ ກຽມຊິເຮັດເຮືອນຫຼັງໃໝ່ແລ້ວ ໄມ້ເຕັມກອງຕະລາງເລີຍ ໂທ້ ໄກ່ນີ້ມີຕາຍຫາ ມີຕາຍພາກແຖວນີ້ ນີ້ ແຊໆຢູ່ ມັນຄືບ້ານປ່າບ້ານດົງນະ ບ້ານໃນຊົນນະບົດ ມີພະຍາດຕິດຕໍ່ທາງດ້ານສະຕິ ນັ້ນເດ້ ເອົາຫຼານຢູ່ເຮືອນ ຢູ່ກັບລູກກັບເຕົ້າ ຢູ່ກັບຫຼານ ນີ້ ບ້ານເຈົ້າເອີດປານໃດ ຈ້າໂດຍລະບໍ່? ຈ້າເນີມໂດຍ ອໍ ກິນເຂົ້າແລ້ວ ສຽງພໍ່ກັບສຽງແມ່ ໂອເຄທຸກຄົນເດີ ອັນນີ້ຄືເລື່ອງເລົ່າໃນຍາມຕອນທ່ຽງໆນະ ເຮົາມາບ້ານນີ້ກະເປັນເວລາ 10 ໂມງ 11 ໂມງນະ ພໍດີ 11 ໂມງຕອນນີ້ ກະພໍດີເປັນເລີ່ມທ່ຽງລະນະ ກິດຈະກຳຊາວບ້ານກະມີຫຼາກຫຼາຍ ເນື່ອງຈາກວ່າເຂົາເຈົ້ານີ້ໄປປ່າໄປດົງແລ້ວ ຕື່ນມາເຂົາເຈົ້າ ແມ່ຍິງນີ້ຈະຕຳເຂົ້າ ຕຳເຂົ້າຕຶ້ມໆໆ ແລ້ວ ແລ້ວກໍຟາດ ແລ້ວກໍໄປລ້າງໜ້າລ້າງຕາ ອາບນ້ຳ ແລ້ວກໍແຕ່ງຢູ່ຄົວກິນ ແລ້ວກໍໄປໄດ໋ ເອົາຂັດຂອງເສື້ອແອວ ແລ້ວກໍໄປ ອອງກະພ້າ ອອງໄປຊັ້ນ ໄປຫາໂລຫາຟືນ ອີງຕາມໜ້າວຽກຂອງແຕ່ລະຄົນນັ້ນແຫຼະ ອັນນີ້ຄືວິຖີຊີວິດ ຂອງພີ່ນ້ອງຊົນເຜົ່າບຣູຕີ ຢູ່ທີ່ບ້ານລະອານ ເມືອງເຊໂປນ ແຂວງສະຫວັນນະເຂດ. ບ້ານນີ້ອ້ອມຮອບດ້ວຍພູເຂົາໄດ໋ ມຸມ 360 ອົງສາ ທຸກຄົນ ອ້ອມເລີຍນະ. ແຕ່ວ່າເສັ້ນທາງໄປມານີ້ກະຊ່ວງໜ້າຝົນນີ້ກະຈະລຳບາກແດ່ ແຕ່ວ່າຕົກມາຊ່ວງໜ້າແລ້ງນີ້ກະໂອເຄທຸກຄົນ ມີຂີ້ຝຸ່ນເນາະ ເພາະວ່າເຂດນີ້ມັນເປັນເຂດທີ່ຝົນອຸຍມາແຕ່ຫວຽດນາມນະ ເຮັດໃຫ້ການໄປມານີ້ກະບາງມື້ກະເຮັດໃຫ້ທາງນີ້ເປະຊຸ່ມ ກະຈະມື່ນ. ແລ້ວກະບ້ານນີ້ເຂົາເຈົ້າໃຊ້ນ້ຳລິນທຸກຄົນ ມີໂຮງຮຽນໜຶ່ງແຫ່ງຢູ່ນີ້ ລະອານນ້ອຍ ລະອານໃຫຍ່ ໄປຫາໂຮງຮຽນນຳກັນ ນັບແຕ່ບ້ານພະລ່ອງມານະ ເປັນສາມໝູ່ບ້ານນີ້ ຢູ່ໃນຂຸມແບບດຽວກັບຢູ່ໃນຮັງໄຂ່ນະ ກະເປັນບ້ານທີ່ວ່າອ້ອມຮອບດ້ວຍພູເຂົາ. ເອົາ ສຳລັບເລື່ອງລາວມື້ນີ້ກະມີຫຼາຍທຸກຄົນເອີຍ ກະຊິໄດ້ຂໍໂຈະຄລິບສ່ຳນີ້ແຫຼະ. ກ່ອນຈາກກັນໄປ ຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມຊ່ອງ ຜອ ສີຫອມ ເພື່ອບໍ່ໃຫ້ພາດຄລິບໃໝ່ໆ ວິດີໂອໃໝ່ໆ ທຸກຄົນ. ເລື່ອງລາວທີ່ແປກໆ ເອົາມາຝາກທຸກຄົນເປັນປະຈຳນະ ບ່ອນເລີມມີເຄີຍເຫັນ ຂ້ອຍຈະພາໄປໃຫ້ທຸກຄົນໄດ້ເຫັນນຳກັນ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປເດີ.